ວັດສິນໄຊຍາລາມ ຢູ່ເມືອງເຟືອງ ແຂວງວຽງຈັນ. ວັນນີ້ເຮົາມີໂອກາດມາທ່ຽວ ງົດງາມ ສວຍງາມຫຼາຍ. ມື້ນີ້ເຮົາມາຄືວັນສຸກເນາະ ຄົນຫຼາຍເຕີບຢູ່. ດີ ງດ ງົດ ສວຍງາມ. ງົດງາມຫຼາຍເນາະ ວັດບ້ານເພິ່ນ ເມືອງເຟືອງເດີ ເມືອງເຟືອງ ແຂວງວຽງຈັນ ເປັນສະຖານທີ່ກາບໄຫວ້. ໂຕນີ້ຊິເປັນລານກາບຂໍພອນເນາະ ເຮົາຈະມາຂໍພອນຢູ່ບ່ອນນີ້. ທີ່ປະດິດສະຖານຢູ່ສະຖານທີ່ສັກສິດແຫ່ງນີ້ ຢູ່ວັດສິນໄຊຍາລາມແຫ່ງນີ້ ໃຫ້ພວກຂ້ານ້ອຍໄດ້ເປັນສຳມາທິດຖີ ທຸກພົບທຸກຊາດ ຈະເລີນສິນ ຈະເລີນທຳ ຈະເລີນບາລະມີ ຈະເລີນຮັ່ງມີ ຈະເລີນໜ້າທີ່ການງານ. ຢູ່ຫ້ອງນີ້ເນາະ ຊິມີນົກຍູງໃຫຍ່ທີ່ວ່າເພິ່ນເຮັດຈາກທຽນຂີ້ເຜິ້ງເນາະ. ງາມຫຼາຍເດີຫ້ອງນີ້ນະ. ລ້ອມລອບດ້ວຍພູເຂົາ ລ້ອມລອບດ້ວຍພູເຂົາ ມີນົກນ້ອຍພ້ອມ. ແລ້ວກໍປູດກໍຊິເປັນຫຍັງ? ບໍ່ ເຂົາຢ້ານເຫັນຫົວໂດນເນາະ. ເອົາ ມາທຳໄມ? ງາມເດີ ບ່ອນນີ້ກໍໄດ້ ໄປນັ່ງ ບໍ່ເຄີຍເຫັນ ໄປນັ່ງຢູ່ອັນບ່ອນແດງໆຫັ້ນເດີ ແລ້ວກໍຖ່າຍຈັ່ງຊີ້ ແລ້ວມັນກໍຈະເຫັນ. ຫຼັງຈາກທີ່ວ່າເຮົາໄປທ່ຽວວັດມາແລ້ວເນາະ ບາດນີ້ເຮົາກໍຊິມານັ່ງຖ້າຂຶ້ນເຮືອເນາະ ເພາະວ່າເຮົາຈອງໄວ້ຫັ້ນ ເຮືອຈະຢູ່ຟາກນັ້ນແພນະ ແລ້ວທາງແພເພິ່ນຈະມີບໍລິການເນາະ ເອົາເຮືອມາຮັບພວກເຮົາຢູ່ອັນທ່ານ້ຳບ່ອນນີ້ນີ້. ເບິ່ງປານເປັນຜູ້ປະສົບໄພ. ຫຼັງຈາກຂຶ້ນເຮືອເນາະ ເພິ່ນກໍຊິພາເຮົາລ່ອງຂຶ້ນໄປຫາເຮືອແພທີ່ເຮົາຈອງໄວ້ຫັ້ນແຫຼະ. ເຊິ່ງແພທີ່ເຮົາຈອງໄວ້ແມ່ນເຮົາຈອງຢູ່ໂຣແມນຕິກຣີສອດເນາະ ເປັນໂຮງແຮມທີ່ເພິ່ນເປີດໃໝ່. ຕອນນີ້ເຮົາກໍຊິນັ່ງເຮືອຊົມວິວໄປເລື້ອຍ ອັນນີ້ກໍແມ່ນທີມງານເຮົາເນາະ ນັດກັນມາວ່າຊິມາສ້າງຕຳນານເນາະ ເປົ້າໝາຍກໍແມ່ນຂີ່ເຮືອກວຍເພິ່ນວ່າເດ້. ຍັງບໍ່ໄດ້ແກ້ໄຂເພິ່ນຈັກອັນເທື່ອນີ້. ຕອນນີ້ເຮົາກໍເຂົ້າມາໃກ້ຮອດອັນທີ່ພັກເຮົາເນາະ ທີ່ພັກເຮົາແມ່ນໂຕນີ້ ເປັນ ເຂົາເຈົ້າມີເຮືອບານານາຢູ່ຫັ້ນ. ຣີສອດທີ່ເຮົາຈອງໄວ້ເນາະ ເປັນແພໃຫຍ່ ນອນກໍນີ້ດີ ບໍ່ມີສຽງລົບກວນໂຍກເຍກເນາະ ນອນໄດ້ສະບາຍເລີຍ. ດຽວນີ້ກໍມາເລືອກ ໂອ້ ຫ້ອງນອນ ເລີດແທ້ເຈມອນ ເຮົາຈອງໄວ້ຫັ້ນສີ່ຫ້ອງ ເປີດເປັນຫ້ອງແລກແລ້ວເນາະ. ຫ້ອງນອນກໍກວ້າງຂວາງເນາະ ສະອາດດີ ກໍຖືວ່າສະອາດດີເລີຍ. ໂດຍສຳລັບຫ້ອງທີ່ເຮົາເຊົ່າຢູ່ເນາະ ແມ່ນຄືນໜຶ່ງ 950,000 ກີບເນາະ ຈະມີອາຫານເຊົ້າ ແລະ ຕອນນີ້ເຮົາກໍມີເຮືອມາຂາຍເຄື່ອງເນາະ ເປັນເຮືອເຄື່ອນທີ່ ຮ້ານອາຫານເຄື່ອນທີ່ເນາະ. ຢາກກິນຫຍັງກໍສັ່ງເພິ່ນໄດ້ເລີຍ. ຕຳບັກຫຸ່ງເຈົ້ານີ້ແຊບຫຼາຍນີ້. ຈັດໄປຫ້າຄົກເນາະ. ປ່ຽນບໍ່ຊະ ໄປເອົາອັນອື່ນ ເອົາປານ້ອຍບໍ່? ເອົາວ່າປານ້ອຍ. ຫຼັງຈາກນັ້ນເນາະ ກໍຈະມີກິດຈະກຳໃຫ້ໄປຂີ່ເຮືອເປັດເນາະ. ເຮືອເປັດນີ້ກັບບານານາໂບດຫັ້ນລະແມ່ນ 10 ນາທີຫັ້ນ 500,000 ກີບເນາະ. ໄປຂີ່ໄວໆລູກ ນາທີລະ 50,000. ຕົກແລງມາແລ້ວເຮົາກໍຊິອັນນັ້ນເນາະ ເຮັດຊີ້ນດາດ ເຮັດໝູກະທະຊຸມກັນ ຊິວໆເນາະ ຟັງເຮືອເປີດເພງເລາະໄປເລາະມາຢູ່ນີ້ແຫຼະ. ໂອ້ຍເນາະ ມີລູກເຂີຍກັບລູກເຂີຍ ເສຍເສັ້ນ ບໍ່ພໍກັນ. ເອົາໂລດ ບໍ່ຕ້ອງເກງໃຈ ມາຊື້ນ້ຳບາດກ່ອນ ບໍ່ໄດ້ເກງໃຈເຮົາເທົ່າດອກ. ນີ້ມຶງຢາກໄປແລ້ວ ບໍ່ມີຄົນອີກ. ເອີ ວິວກໍດີ. ຈ້າງເຂົາກວດໃຫ້ຈັກຊົ່ວໂມງເປຍ. ເຂົາເລາະມາ ເຂົາຊິມາຫາຜົວໄດ້ນະ ບໍ່ເຕັນເດ້ເຂົາ. ຖືວ່າເປັນທຣິບທີ່ຄຸ້ມຄ່າຫຼາຍເນາະ. ຕອນແລງມາເພິ່ນກໍຊິເປີດໄຟໂຊຢູ່ໂຊນນີ້ ຄຸ້ມຄ່າຫຼາຍ ມ່ວນ ເປັນເສດຖີຄືນດຽວເນາະ ແລ້ວກໍຕ້ອງໄດ້ກັບໄປຫາເງິນຄືເກົ່າ. ດົນໆໄດ້ອອກບ້ານເທື່ອໜຶ່ງ ກໍເອົາໃຫ້ມັນຄຸ້ມເລີຍ. ຫຼັງຈາກນັ້ນເຮົາກໍຊິມາແວະໃຫ້ອາຫານຊ້າງເນາະ ຢູ່ທີ່ຖ້ຳຈາງວັງວຽງກ່ອນ ແລ້ວເຮົາຄ່ອຍກັບ. ເຫັນແຕ່ຫົວ ເຫັນ.